ຕອນນີ້ພວກເຮົາເດີນທາງມາຮອດທີ່ທາງແຍກເນາະ ຫຼືວ່າທາງແບ່ງຂຶ້ນໄປບ້ານສັນແຟນ ຄືຈາກຕົວເມືອງເມືອງຄູນມານີ້ກໍປະມານ 40 ກວ່າຫຼັກເນາະ 40 ກວ່າຫຼັກ ແລ້ວເຮົາຈະເຂົ້າໄປອີກປະມານ 25 26 ຫຼັກ ຕາມຂໍ້ມູນທີ່ທາງຂອງເຈົ້າເມືອງເພິ່ນໄດ້ແນະນຳມາ ແລະ ໃນມື້ນີ້ກໍຖືວ່າບັນຍາກາດຄຶກຄື້ນເນາະ ຄຶກຄື້ນໜ້ອຍໜຶ່ງ ເພາະຈະມີທາງຄະນະອອຟໂຣດເນາະ ມີທາງຄະນະໜ່ວຍກູ້ໄພຂອງກາແດງເນາະ 1625 ເນາະ ແລ້ວກໍນອກຈາກນັ້ນຫຼັກໆເລີຍເນາະ ຕອນນີ້ກໍຄືຈະມີທາງທີມງານໂທລະພາບ ປກສ ໃນນາມລາຍການອາຫານຈານແຊບເນາະ ຊຶ່ງຮ່ວມມືກັບໂຄງການຊ່ວຍເຫຼືອແມ່ຊົນນະບົດ ພ້ອມດ້ວຍພະອາຈານສົມເພັດເນາະ ຊຶ່ງເພິ່ນເປັນຜູ້ ເອີ້ນວ່າເປັນເຈົ້າສັດທາຫຼັກໃນການບໍລິຈາກໃນຄັ້ງນີ້ເນາະ. ແລ້ວນອກຈາກນັ້ນເນາະ ກໍຍັງມີບໍລິສັດເຫຼັກພູຊານເນາະ ທີ່ເພິ່ນອຳນວຍ ເອີ້ນວ່າມີສ່ວນຮ່ວມໃນເລື່ອງການບໍລິຈາກ ບໍ່ວ່າຈະເປັນເສື້ອຜ້າອາພອນ ເຄື່ອງອຸປະໂພກບໍລິໂພກ. ດຽວຈັກໜ້ອຍເຮົາຈະເດີນທາງເຂົ້າໄປທີ່ໝູ່ບ້ານສັນແຟນ ແຕ່ຕາມລາຍງານເພິ່ນບອກວ່າເສັ້ນທາງຢາກລຳບາກໜ້ອຍໜຶ່ງເນາະ ແຕ່ວ່າທາງທີມງານອອຟໂຣດເຮົາເພິ່ນກໍພ້ອມໃຫ້ການຊ່ວຍເຫຼືອທາງທີມງານພວກເຮົາໂດຍຕະຫຼອດ. ແລ້ວຖ້າສຳລັບທ່ານໃດເນາະ ຖ້າສຳລັບທ່ານໃດຢາກຈະມາບໍລິຈາກເພີ່ມເຕີມເນາະ ທາງເມືອງເພິ່ນກໍຍັງຍິນດີຕ້ອນຮັບຢູ່. ຫຼັກໆຕອນນີ້ແມ່ນເພິ່ນຢາກໄດ້ເຄື່ອງກ່ຽວກັບພວກປະເພດອຸປະກອນການກໍ່ສ້າງເຮືອນຊານເນາະ ເພາະປະຊາຊົນບໍ່ມີເຮືອນຊານທີ່ຈະຢູ່. ຖ້າຜູ້ໃດສົນໃຈກໍສາມາດຕິດຕໍ່ທາງເມືອງເພິ່ນໄດ້ເລີຍ. ດຽວເຮົາເບິ່ງບັນຍາກາດການທີ່ຈະເຂົ້າໄປເນາະ ວ່າເສັ້ນທາງມັນຈະເປັນຈັ່ງໃດ. ແຕ່ເພິ່ນບອກວ່າຕ້ອງກັບກ່ອນ 1 ໂມງ ບໍ່ຊັ້ນຝົນຕົກ ໄດ້ນອນຢູ່ຫັ້ນ. ຂ້າພະເຈົ້າບໍ່ນອນເດັດຂາດເນາະ. ໂອເຄ ດຽວພົບກັນ. ມື້ເລີ່ມຕົ້ນເປັນອັກຄີໄພເກີດຂຶ້ນຢູ່ບ້ານນີ້ເນາະ, ທາງອຳນາດການປົກຄອງ ກໍຄືການນຳຂອງແຂວງ ກໍມີຄວາມຫ່ວງໃຍ. ກໍຢູ່ຂັ້ນເມືອງນີ້ແມ່ນ ເຈົ້າເມືອງໄດ້ແຕ່ງຕັ້ງຄະນະຮັບຜິດຊອບເປັນພິເສດໂຕນີ້ນີ້ ເພື່ອວ່າໃນການຄຸ້ມຄອງ ຮັບການຊ່ວຍເຫຼືອກ່ຽວກັບເຄື່ອງຂອງ ທີ່ວ່າທຸກພາກສ່ວນທີ່ມາໃຫ້ການສະໜັບສະໜູນ. ນອກຈາກນັ້ນກໍແມ່ນຮອງເຈົ້າແຂວງ ເຈົ້າເມືອງ ກໍໄດ້ມາເຖິງສະຖານທີ່ແຫ່ງນີ້ເນາະ. ແລ້ວພາຍຫຼັງທີ່ທາງເມືອງໄດ້ມາປັບພື້ນທີ່ໃຫ້ບ້ານແລ້ວ ກໍແມ່ນສືບຕໍ່ ແບບວ່າຮ່ວມມືກັບປະຊາຊົນ ແບບວ່າເຮັດການປຸກສ້າງ ສ້າງເຮືອນໃຫ້ປະຊາຊົນຢູ່ຮ່ວມກັບປະຊາຊົນ. ປັດຈຸບັນໃນການສ້າງນີ້ ແປວ່າທາງວັດຖຸກໍຍັງຂາດເຂີນຫຼາຍ ເປັນຕົ້ນໄມ້ໃນການຮັບໃຊ້ໃນການກໍ່ສ້າງເຮັດເຮືອນຫັ້ນນະເນາະ, ເປັນເສົາ ເປັນໄມ້ແປ້ນ ເປັນໄມ້ສີ່ແປດອື່ນໆ ແລະກໍອຸປະກອນໃນການກໍ່ສ້າງ ແປວ່າຍັງບໍ່ທັນພຽງພໍປັດຈຸບັນນີ້. ຖືວ່າເຮົາມາປະຈຳຢູ່ນີ້ກໍຖືວ່າເຫັນວ່າພົບຄວາມຫຍຸ້ງຍາກພໍສົມຄວນເນາະ, ຍ້ອນວ່າບົນເສັ້ນທາງມັນກັນດານເນາະ, ເສັ້ນທາງຖືວ່າຟ້າຝົນເດ້ ມັນມີບວກມີເຫວ ຈັ່ງຊັ້ນແລ້ວການໄປມານີ້ກໍຫຍຸ້ງຍາກພໍສົມຄວນເນາະ. ພ້ອມກັນນັ້ນ ສະພາບປະຊາຊົນເນາະ ຖືວ່າບໍ່ມີເຮືອນຢູ່ແດ່ ຖືວ່າໄດ້ມາພັກມາເຊົາຢູ່ຫໍພັກຄູເທົ່ານັ້ນ. ປະຊາຊົນກໍຖືວ່າມັນກໍດີຂຶ້ນເນາະ, ກໍຍ້ອນວ່າການນຳຂອງພັກລັດເນາະ ທາງທ່ານເຈົ້າເມືອງ ແລະ ເຈົ້າແຂວງ ແລະ ຫ້ອງການແຮງງານສະຫວັດດີການແຂວງ ແລະ ເມືອງ ເພິ່ນກໍໄດ້ມາປຸກລະດົມເຄື່ອງໃຫ້ແຕ່ລະພາກສ່ວນມາຊ່ວຍເຫຼືອໃຫ້ພໍ່ແມ່ປະຊາຊົນ ເຮັດໃຫ້ຊີວິດການກິນຢູ່ຂອງພໍ່ແມ່ປະຊາຊົນພັດມີເຄື່ອງນຸ່ງຫຸ່ມ ແລະ ມີໝໍ້ແຮແຕກກະໂປະ ຖືວ່າຖືກໄຟໄໝ້ໝົດຈົນກ້ຽງນັ້ນ ກັບຄືນສູ່ສະພາບເດີມໜ້ອຍໜຶ່ງໃນປັດຈຸບັນ, ພຽງແຕ່ບໍ່ມີເຮືອນຢູ່ເທົ່ານັ້ນ. ແຕ່ງຕັ້ງກັນ ຖືວ່າມີຄະນະຮັບຊີ້ນຳແທ້ຫັ້ນ ມື້ໜຶ່ງສອງສະຫາຍ ປະຈຳຢູ່ຫ້ອງວ່າການຫັ້ນ ແລ້ວກໍມີບັນດາເອື້ອຍນ້ອງຫັ້ນສາມສີ່ສະຫາຍ ຖືວ່າປະຈຳຢູ່ຕະຫຼອດວ່າຊັ້ນຊະ, ຖືວ່າບໍ່ມີໂມງພັກໝົດແຫຼະເນາະ. ຄັນຖ້າວ່າພາກສ່ວນໃດປະສານ ມືດຄ່ຳ ໄທເຮົາກໍໄດ້ປະຈຳຢູ່ຫັ້ນ ຈົນວ່າໂທວ່າບໍ່ມີພາກສ່ວນໃດມາແລ້ວຫັ້ນນະ ໄທເຮົາກໍຈັ່ງໄດ້ກັບ ອັນນີ້ຫັ້ນນະ. ແລ້ວພາຍຫຼັງໄດ້ ແລ້ວໄທເຮົາຫັ້ນກໍຖືວ່າມີບາງພາກສ່ວນເນາະ ເຂົາເຈົ້າຫັ້ນກໍມາມອບຮອດພີ້, ບາງພາກສ່ວນກໍຖືວ່າຖາມເບິ່ງສະພາບເນາະ ຫົນທາງມາຫັ້ນຖືວ່າມີຄວາມຫຍຸ້ງຍາກ ເຂົາເຈົ້າກໍໄປມອບໃຫ້ແຖວຢູ່ເມືອງຫັ້ນ. ແລ້ວມີບາງພາກສ່ວນເຂົາເຈົ້າກໍຢາກມາຫັ້ນແຫຼະ ແບບວ່າຢາກມາເຫັນສະພາບເນາະ ມັນເປັນແນວໃດ ກໍຢາກມາເບິ່ງສະພາບ ຄວາມທຸກຄວາມຍາກຂອງປະຊາຊົນພາຍໃນບ້ານນີ້ ລະບາງພາກສ່ວນມາຮອດກາງທາງກໍໄດ້ກັບຄືນ ກັບຄືນກໍໄດ້ໄປມອບໃຫ້ພວກເຮົາຢູ່ເມືອງຫັ້ນຄືເກົ່າເນາະ. ຢາກຂໍຮຽກຮ້ອງມານຳສັງຄົມ ອັນພາຍໃນແຂວງ ຕ່າງແຂວງ ແລ້ວກໍທຸກພາກສ່ວນພາຍໃນປະເທດນີ້ ໃຫ້ການສະໜັບສະໜູນ ເພື່ອໃຫ້ໄດ້ວັດຖຸຫັ້ນມາ ວ່າປຸກສ້າງໃຫ້ເຮືອນໃຫ້ປະຊາຊົນຢູ່ນີ້ໃຫ້ປົກກະຕິ ເພື່ອໃຫ້ມີຊີວິດການເປັນຢູ່ປົກກະຕິ ສືບຕໍ່ທຳການຜະລິດໃນລະດູປີຕໍ່ໄປ ໃຫ້ປະຊາຊົນອຸ່ນຢ່ຽນທຸ່ນທ່ຽງ ອັນຢູ່ໃນບ້ານຂອງຕົນຫັ້ນ. ທີ່ຜ່ານມານັ້ນກໍມີຫຼາຍພາກສ່ວນທີ່ມາເມືອງຄຳໃຫ້ການສະໜັບສະໜູນ ອັນແກ່ຊາວບ້ານບ້ານສັນແຟນນີ້ ກໍນັບເປັນມູນຄ່າຫຼາຍກວ່າ 400 ກວ່າລ້ານເນາະ. ຂ້າພະເຈົ້າຕາງໜ້າອຳນາດການປົກຄອງເມືອງ ສະແດງຄວາມຂອບອົກຂອບໃຈນຳທຸກພາກສ່ວນທີ່ໄດ້ແບ່ງເບົາວັດຖຸປັດໄຈມາຊ່ວຍບ້ານສັນແຟນ ແລະ ມາຊ່ວຍອຳນາດການປົກຄອງເມືອງຄຳນີ້ ໃຫ້ມີຄວາມສະດວກຂຶ້ນໃນການຊີ້ນຳນຳພາ ໃນການແກ້ໄຂອັກຄີໄພຄັ້ງນີ້.